ສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມາພົບມາພໍ້ກັບບ່າວເຮືອງ Channel ອີກແລ້ວ. ມາພີ່ນ້ອງ ກິນເຂົ້າເຊົ້ານຳກັນເດີ. ບັນຍາກາດເຊົ້າໆ ອາກາດກໍໜາວ. ມີຄົນເຄີຍກິນຢູ່ບໍ່ນໍນີ້? ເຮັດອັນນ່າ ໃບມັນຕົ້ນນະ ໃບມັນຫັ້ນນະ ແລ້ວກໍມາຕຳ ຕຳແລ້ວໃສ່ອັນຜັກເຂືອນ ຜັກເຂືອນມັນຈະຊິເໝັນໆ ໜ້ອຍໜຶ່ງຫັ້ນນະ ເຂືອອອກຢູ່ແຄມປ່າຫັ້ນນະ ແຄມໄຮ່ແຄມຫຍັງຫັ້ນນະ ມັນເປັນເຂືອນະ ເຂົາຮ້ອງມັນເຂືອນ ໃບຕົດ ຂໍອະນຸຍາດເນາະ ໃບຕົດໝານະ ຢູ່ພາສາບ້ານບ່າວເຮືອງຢູ່ຊຳເໜືອເຂົາຮ້ອງໃບຕົດໝາເນາະ ເດີ ໝາກແຕງ ຈັບ ແລ້ວກໍລາມ ແລ້ວຈັກໜ່ອຍ ເອົາ ມາເລີຍ. ເຮັດໃສ່ເຂົ້າເບືອພ້ອມ ເຮັດເຂົ້າ ເຂົ້າແລ້ວກໍມາຕຳ ຕຳກັບປົ່ນໃສ່ນະ ມັນຈະເປັນແບບນີ້ ມັນມີຫົວສີໄຄພ້ອມ ຕຳໃສ່ນຳກັນນະ. ມັນຈະສີມັນໆ ເນາະ. ບາງຄົນກໍ ໂອ້ ບາງຄົນກໍຈະບໍ່ເຄີຍກິນເນາະ ເອົາມາຕຳເຮັດອັນນ່າ ປົ່ນໃສ່ໃບຕອງ. ມັນຈະສີດຳໆ ແດ່ຈັກໜ່ອຍ. ເຂົ້າກໍໜຽວ ເປັນເຂົ້າເຢັນເນາະ. ເຂົາເຈົ້າຈັດງານລ້ຽງແລ້ວ ເຂົ້າຍັງເຫຼືອຫຼາຍ ເຂົາເຈົ້າເອົາມາໃຫ້. ບາງຄົນກໍວ່າ ເອົາ ກິນແລ້ວຈັ່ງໄດ້ໃບມັນຕົ້ນເນາະ. ກໍຄືມັນຊີ້ແຫຼະ ອັນນ່າ ບ້ານນອກຂອງບ່າວເຮືອງກໍເກືອບໝົດບ້ານ ກໍເຂົາເຈົ້າກໍເຮັດແບບນີ້ ຫຼືວ່າມາຕົ້ມຈ້ຳແຈ່ວກໍໄດ້. ກ້ຈະຮອດສົງການແລ້ວເນາະ, ໃກ້ຈະຮອດຄົນເຂົາເຈົ້າຫຼິ້ນນ້ຳ. ບາງຄົນກໍ ບາງທ່ານກໍໄປຫາພໍ່ແມ່ເນາະ, ໄປຢາມພີ່ນ້ອງ, ກໍຂໍໃຫ້ເດີນທາງປອດໄພເດີ ເບິດສູ່ຄູ່ສູ່ຄົນເນາະ ທີ່ໄປເຮັດວຽກເຮັດງານຢູ່ແດນໄກເນາະ. ນະ ເຂົາເຈົ້າກໍມາຢາມບ້ານຢາມເຮືອນ. ບ້ານບ່າວເຮືອງສົງການນີ້ຍັງໜາວຢູ່, ດຽວນີ້ກໍຍັງໜາວຢູ່. ເຂົ້າຕິດມື. ຖ້າແມ່ນຢູ່ວຽງຈັນນີ້ ເຂົາເຈົ້າຫຼິ້ນສະບາຍເນາະ. ບ່າວເຮືອງກໍເຄີຍໄປຫຼິ້ນຢູ່, ໄປເຮັດງານຢູ່ວຽງຈັນ ແລ້ວກໍເອົາລົດຫົວໜ້າໄປຫຼິ້ນບຸນສົງການ ຫຼິ້ນນ້ຳ. ແຕງກໍຫວານຂະໜາດ ພໍດີກິນ. ຖ້ວຍກໍແຕກ. ຕິດມືຂະໜາດ ມັນເປັນເຂົ້າເຢັນເນາະ. ເຂົ້າເຂົາເຈົ້າເອົາໃຫ້ ເຂົາເຈົ້າມາຫຼາຍ ກໍເລີຍວ່າເຂົາແບ່ງໃຫ້. ມືຂະໜາດ. ຂໍອະນຸຍາດຫຼິ້ນມືເນາະ. ບ່າວເຮືອງກໍກິນເບິ່ງປະມານນີ້ແຫຼະ. ບ່າວເຮືອງກໍກິນໄວນະ ອີ່ມໄວ ບໍ່ ບໍ່ກິນຊ້າປານໃດ ເຮົາກໍກິນໄວ ແຕ່ອີ່ມໄວແລ້ວຈັກໜ່ອຍ. ກໍໃຫ້ພີ່ນ້ອງເບິ່ງປະມານນີ້ເດີ. ບ່າວເຮືອງກໍຂໍຕົວລາໄປກ່ອນເດີ. ຝາກພີ່ຝາກນ້ອງກົດໄລກົດແຊໃຫ້ແດ່ເດີ. ໂອ້ ເພື່ອເປັນກຳລັງໃຈໃຫ້ບ່າວເຮືອງເຮັດຄລິບຕໍ່ໄປເນາະ. ສະບາຍດີ.